ເຖິງພະທາດຫຼວງພຸ້ນເນາະ ແຕ່ກ່ອນ ແຕ່ຄາວບູຮານນະການເພິ່ນນັ້ນ ບຶງຮອດພະທາດຫຼວງ ໂຕນີ້ກໍຮອດໂພນພະເນົາ ຮອດເນີນພະເນົາ ຮອດວັດໂພນພະເນົາພຸ້ນ ແລ້ວກໍກວ້າງໃຫຍ່ສຸດສາຍຫູສາຍຕາທີ່ຈະເຫັນນຳກັນ. ດັ່ງນັ້ນ ເຮົາຈະຮູ້ນຳກັນວ່າບຶງພະທາດຫຼວງມີຄວາມໝາຍ ແລະ ມີດ້ານປະຫວັດສາດອັນຍາວນານ. ເຮົາຈະເຫັນນຳກັນວ່າ ຈະເບິ່ງພາບຊົມໄກໆ ອັນນີ້ກໍຄືເປັນສ່ວນໜຶ່ງທີ່ເພິ່ນແບ່ງແລ້ວ ອັນນີ້ສ່ວນໜຶ່ງ ແຕ່ວ່າແຕ່ກ່ອນນີ້ກວ້າງໃຫຍ່ໄພສານຢ່າງສຸດສາຍຫູສາຍຕາ. ອັນນີ້ກໍສິ່ງກໍ່ສ້າງຕ່າງໆ ທີ່ເພິ່ນກຳລັງກໍ່ສ້າງ ກໍມາຫຼາຍປີແລ້ວ ມາຫຼາຍ ເກືອບຈະເປັນ 10 ປາຍປີແລ້ວ ໂຄງການເຫຼົ່ານີ້ເນາະ ແຕ່ຍັງບໍ່ສຳເລັດເນາະ. ແຕ່ເຖິງຢ່າງໃດກໍຕາມ ເຮົາຫວັງວ່າເນາະ ໂຄງການເຫຼົ່ານີ້ຈະສຳເລັດ ສ້າງເສດຖະກິດມະຫາສານໃຫ້ແກ່ພໍ່ແມ່ປະຊາຊົນຢູ່ນະຄອນຫຼວງວຽງຈັນ ເວົ້າສະເພາະເວົ້າລວມກໍຄືປະເທດລາວຂອງເຮົາເນາະ. ເຮົາຈະເຫັນນຳກັນນີ້ແຫຼະ ບຶງພະທາດຫຼວງຈຶ່ງມີນິທານກ່າວຂວັນ ຈະມີສິ່ງລຶກລັບ